ມາໄດ້ຍິນທາງໃນບ້ານເນາະ ອຳນາດການປົກຄອງບ້ານເນາະ ຫຼືວ່າ ປກສ ປກຊ ຫຼືວ່າອາດຊິລວບລວມກັນແຫຼະເນາະທຸກຄົນເນາະ ເພາະວ່າກໍຖືວ່າຫຼາຍຄົນ. ອັນນີ້ກໍທາງບ່າວຕຽງລາວກໍຢ້ຳຫຼັງຄລິບເນາະ ຫຼັງຈາກທີ່ວ່າເຮົາທຳຄລິບຈາກໃນບ້ານ ອະທິບາຍແນວນີ້ແນວນັ້ນແລ້ວເນາະ ກະທາງບ່າວຕຽງລາວກະມາແນະນຳທີມງານເຮົາອີກ ຖືວ່າເສັດສິ້ນກັນເນາະທຸກຄົນເນາະ ຄືສິ່ງທີ່ວ່ານາຍເບາະນາຍບ້ານເພິ່ນເນາະ ຕັດສິນອອກມາ ກໍຖືວ່າເພິ່ນກະເຫັນອົກເຫັນໃຈສອງກ້ຳສອງຝ່າຍເນາະ ແບບເປັນກາງເປັນທຳໃຫ້ເນາະ ໃຫ້ທຸກຄົນເຈລະຈາ ຫຼືວ່າເຂົ້າກັນ ຖາມຄົນລະຝ່າຍເນາະ. ຫຼັງຈາກທີ່ວ່າຄືເວົ້າຫັ້ນແຫຼະ ຖາມຝ່າຍບ່າວຕຽງກັບນ້ອງຊາຍແລ້ວເນາະ ເພິ່ນກໍມາຖາມເຂົ້າໃຈເນາະ ຝ່າຍນ້ອງ ແລ້ວກໍເວົ້າອະທິບາຍເທື່ອລະຂັ້ນຕອນໃຫ້ຟັງເນາະ ເປັນແບບນີ້ແບບນັ້ນເນາະ ກໍຖືວ່າເພິ່ນກໍບໍ່ໃຫ້ມີບາດແຜທີ່ວ່າມັນບໍ່ດີບໍ່ງາມ ຄືວ່າແນ່ນອນ ຢາກໃຫ້ເຂົ້າໃຈ ແລ້ວກໍບໍ່ຢາກໃຫ້ບູລີລາມາທາງນ້ອງໄຊເນາະ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະທຸກຄົນເນາະ. ມາພົບມາພໍ້ກັນມື້ນີ້ເນາະ ກໍຢູ່ເຮືອນຢູ່ຊານເນາະ ມື້ນີ້ກໍເນາະ ມື້ນີ້ກໍຕອນເຊົ້າໆເນາະ 6 ໂມງ 6 ໂມງກວ່າໆເນາະທຸກຄົນເນາະ. ກໍຄືເວົ້າຫັ້ນແຫຼະ ຖ້າສາວນວນກໍຊ່ວງນີ້ກໍແບບນອນກໍປ້ຳໆເປີໆເນາະ ແບບວ່ານອນບໍ່ເປັນຫຼັບເປັນຕື່ນເນາະ ແບບຫວາດລະແວງເກີນຫັ້ນນະເນາະ ແບບນອນບໍ່ຫຼັບຊຸມື້ນີ້ເນາະ. ນອນບໍ່ຫຼັບນີ້ປະມານທີ່ວ່າບໍ່ຫຼັບສະໜິດແຮງເນາະ ກໍຄືແບບ ຄືມີແນວກວນແນວຫຍັງໃນຕົນໃນໂຕເຮົາຫັ້ນນະເນາະ ປະມານຢູ່ 4-5 ມື້ແລ້ວເນາະທຸກຄົນເນາະ. ຖ້າເຮົາກະມາຂໍແບບຕັ້ງຈິດເນາະ ຕັ້ງຈິດມາທຳໂມທຳມັງກະໄຄແນ່ເນາະ. ເອົາ ມື້ນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ກະຊິມາເລົ່າປະສົບການເນາະ ໄປມື້ວານນີ້ເນາະ ໄປແລ້ວກະໄປຮ່ວມງານນຳບ່າວຕຽງຫັ້ນລະເນາະ ຫຼາຍຄູ່ຫຼາຍຄົນເນາະ ສາຍບຸນ ທີມງານສາຍບຸນ ໄປຮ່ວມໄປຟັງນຳກັນເນາະທຸກຄົນເນາະ. ຄືມື້ວານນີ້ກະທາງສາວນວນກະໄປພໍ້ກັນຢູ່ທີ່ບ້ານນ້ອງແຕ່ເນາະ ນ້ອງແຕ່ທີ່ວ່າເພິ່ນອັນນ່າ ບ້ານທີ່ວ່າ ທີ່ສາຍບຸນຊື້ໃຫ້ທັງພໍ່ທັງແມ່ເພິ່ນຫັ້ນລະເນາະ ແຕ່ວ່າເພິ່ນກະໄດ້ຂາຍໄປແລ້ວເນາະທຸກຄົນເນາະ ໃນມູນຄ່າ 50,000 ບາດວ່າຊັ້ນເນາະ. ແລ້ວກະເງິນ 20,000 ເນາະ ກະເອົາໄວ້ນຳເອື້ອຍນາງເນາະ ຄືມື້ວານນີ້ເອົາໄວ້ນຳເອື້ອຍນາງ ຊິຕຽມໄວ້ເຮັດບຸນເຮັດທານນຳແມ່ເນາະ ທາງນ້ອງແຕ່ເພິ່ນກະໄດ້ ພີ່ນ້ອງເອີຍ. ແຕ່ທີນີ້ກະທາງເຮົາກະໄປພໍ້ກັນຢູ່ຫັ້ນເນາະ ກະລໍທາງບ່າວຕຽງເນາະ ອີກບໍ່ຫຼາຍຊົ່ວໂມງເນາະ ກະປະມານຕັ້ງແຕ່ນ້ອງແຕ່ເພິ່ນໂທຫາ ກະປະມານເກືອບໆຊົ່ວໂມງຫັ້ນແຫຼະເນາະທຸກຄົນເນາະ. ກະເລີຍທາງບ່າວຕຽງເພິ່ນກະເລີຍມາເນາະ ມາພໍ້ກັນ ແລະທີນີ້ກະໂອ້ລົມກັນໄປເນາະ ກະເລີຍພາກັນເດີນທາງເຂົ້າສູ່ບ້ານປູ່ຍ່າຂອງນ້ອງແຕ່ເນາະ ບ້ານໂນນສັນເນາະ. ໂດຍກະທີມງານສາຍບຸນເຮົາກະໄປຮອດແລ້ວ ກະກິນເຂົ້າກິນນ້ຳກັນເນາະ ແລະກະປຶກສາຫາລືກັນເນາະ ເລື່ອງທາງນ້ອງແຕ່ນ້ອງໄລ ແລ້ວກະທາງບ່າວຕຽງນ້ອງໄຊເນາະ ທີ່ວ່າເກີດເຫດການຂຶ້ນມື້ນັ້ນແຫຼະເນາະທຸກຄົນເນາະ. ມາໄດ້ຍິນທາງໃນບ້ານເນາະ ອຳນາດການປົກຄອງບ້ານເນາະ ຫຼືວ່າ ປກສ ປກຊ ຫຼືວ່າອາດຊິລວບລວມກັນແຫຼະເນາະທຸກຄົນເນາະ ເພາະວ່າກໍຖືວ່າຫຼາຍຄົນຢູ່ເນາະ ມື້ວານນີ້ກໍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ໂອ້ລົມປຶກສາກັນເນາະ ແລ້ວກໍທາງເຮົາກໍຢູ່ຂ້າງນອກເນາະ ຫຼັງຈາກກິນເຂົ້າກິນນ້ຳແລ້ວ ເພິ່ນກໍໄດ້ແນະນຳເນາະ ທາງເຮົານີ້ບໍ່ໃຫ້ທຳຄລິບເນາະ ກໍບໍ່ໃຫ້ເຜີຍແຜ່ເນາະ ໃນທາງທີ່ວ່າເພິ່ນບໍ່ຮູ້ບໍ່ເຫັນນຳເນາະ. ເລື່ອງລາວທີ່ມັນເກີດຂຶ້ນເນາະ ມີແຕ່ເພິ່ນກໍຖາມສອງກ້ຳສອງຝ່າຍເນາະ. ທີແລກເພິ່ນກໍຖາມທາງບ່າວຕຽງກ່ອນເນາະ ເພາະວ່າເຫດການເກີດຂຶ້ນ ນ້ອງຊາຍກັບບ່າວຕຽງເນາະ ເປັນອັນຜົວຂອງນ້ອງຕຸກເນາະ ນ້ອງຊາຍບ່າວໄລເນາະ. ກະທີແລກກໍຄືຫຼາຍຜູ້ຫຼາຍຄົນກໍອາດຊິຮູ້ເນາະ ນ້ອງໄລເອົາກັບນ້ອງແຕ່ ຫຼັງຈາກເລີກກັບນ້ອງແຕ່ ນ້ອງສາວນ້ອງແຕ່ໄປເອົາກັບນ້ອງຊາຍນ້ອງໄລເນາະ ກໍເລີຍອັນເອື້ອຍອ້າຍແຍກກັນເນາະ ຄົນລະທາງປະມານນີ້ເນາະທຸກຄົນເນາະ. ແລະທີນີ້ກະເພິ່ນກະໃຫ້ຍຸຕິເນາະ ບໍ່ໃຫ້ທຳຄລິບຄືເວົ້າຫັ້ນແຫຼະ. ທາງສາວນວນກະຊິມາອະທິບາຍອີກທີໜຶ່ງເນາະ ຢ້ານຫຼາຍຜູ້ຫຼາຍຄົນບໍ່ເຂົ້າໃຈທີ່ໄປທີ່ມາມັນເປັນແນວໃດເນາະ ເພາະວ່າມື້ວານນີ້ກະແບບໆວັບໆໄປຫັ້ນລະເນາະທຸກຄົນເນາະ. ມັນກະຄືເວົ້າຫັ້ນແຫຼະ ເຮົາກະຍັງບໍ່ຮູ້ລາຍລະອຽດປານໃດຄືວ່າແຫຼະ. ແລະທີນີ້ເນາະ ເພິ່ນກໍແນະນຳວ່າທີມງານສາຍບຸນທຸກໆຄົນເນາະ ທີ່ມາໄດ້ຮ່ວມງານນີ້ ບໍ່ໃຫ້ທຳຄລິບ ຫຼືວ່າເຜີຍແຜ່ເນາະ ໃນກໍລະນີທີ່ທາງເພິ່ນຍັງບໍ່ຮູ້ເນາະ ແລະເພິ່ນກໍຊິຖາມສອງກ້ຳສອງຝ່າຍຄືວ່າແຫຼະ ແລ້ວເພິ່ນກໍຖາມທາງບ່າວຕຽງກ່ອນເນາະ ກົກປາຍສາເຫດ ມັນເປັນມາຈັ່ງໃດເນາະທຸກຄົນເນາະ. ທາງບ່າວຕຽງລາວກໍອະທິບາຍໄປແບບນີ້ ແບບນີ້ ແບບນີ້ເນາະ ກົກປາຍສາເຫດ ທາງບ່າວຕຽງລາວກໍມາເຈດຕະນາຫວັງດີເນາະ ຫວັງດີ ແລະກະຢາກໃຫ້ທາງນ້ອງຕຸກ ແລະກະນ້ອງໄຊເນາະ ຂຶ້ນໄປຢູ່ເຮືອນຫຼັງນັ້ນເນາະ ບໍ່ຢາກໃຫ້ມາຢູ່ຕູບ ວ່າຈັ່ງຊັ້ນຊະເນາະ ບໍ່ຢາກໃຫ້ມາຢູ່ຕູບ. ກໍລະນີກົກປາຍສາເຫດມັນມາ ກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ ເຫັນໃນຄລິບຫັ້ນລະ ຄລິບຫຼາຍຄົນທີ່ວ່າເຂົ້າໄປຫາເນາະ. ທາງສາວນວນກໍຫາກເຂົ້າໄປລອບນີ້ແຫຼະເນາະ ເພາະວ່ານານແລ້ວ ທາງສາວນວນກໍບໍ່ໄດ້ເຂົ້າໄປເນາະທຸກຄົນເນາະ. ແລະທີນີ້ແຫຼະກໍໄປເຈລະຈາເນາະ ໄປເຈລະຈາອ້າຍ ແລ້ວກໍນ້ອງຊາຍ ໃຫ້ຂຶ້ນມາຢູ່ເຮືອນຫຼັງນີ້ເນາະ. ແລ້ວກໍທາງນ້ອງໄລເພິ່ນກໍຄືໃນຄລິບບ່າວຕຽງຫັ້ນແຫຼະເນາະ ແບບປະຕິເສດເນາະ ວ່າບໍ່ໄດ້ຜິດໄດ້ຖຽງກັນເນາະ ທາງເຮົາກໍໃຫ້ຢູ່ໃຫ້ນອນຢູ່ວ່າຊັ້ນເນາະ ແຕ່ວ່າຂຶ້ນຢູ່ກັບນ້ອງວ່າຊັ້ນເນາະ ເປັນນຳນ້ອງເອງ ບໍ່ຂຶ້ນມາຢູ່ເອງວ່າຊັ້ນເນາະ. ແຕ່ອັນນີ້ກໍຂຶ້ນຢູ່ກັບພາຍໃນຄອບຄົວເຂົາເນາະ ອັນນີ້ກໍຄືເອົາສິ່ງທີ່ທາງນ້ອງເພິ່ນກ່າວອອກມາໃນກ່ອນໜ້ານີ້ແຫຼະເນາະ. ແຕ່ທີນີ້ກໍເລີຍ ບ່າວຕຽງກໍເລົ່າໄປເບິດເນາະ ແລ້ວກໍຄວາມຫວັງດີ ບໍ່ໄດ້ເຈດຕະນາທີ່ວ່າມາທຳລາຍເນາະ ແລ້ວກໍທີ່ວ່າຂັດແຍ່ງ ໃຫ້ຜິດຖຽງກັນເນາະ. ແລະທີນີ້ກໍໂອ້ລົມກັນຖືວ່ານານພໍສົມຄວນເນາະ ມື້ວານນີ້ກໍເນາະ ຕັ້ງແຕ່ 12 ໂມງເນາະທຸກຄົນເນາະ 12 ໂມງ ຈົນຮອດ 4 ໂມງຍາມເນາະ ຈັ່ງພາກັນເລີກລາກັນເມືອ ເພາະວ່ານັ່ງຖ້ານັ່ງຟັງຫັ້ນລະເນາະ ທາງເຮົາກໍໄດ້ເນາະ. ຫຼັງຈາກທີ່ເພິ່ນຖາມບ່າວຕຽງ ເຮົາກໍພາກັນໄປຢືນຟັງລອບໆຫັ້ນລະ. ທາງສາວນວນກໍຄືເວົ້າຫັ້ນແຫຼະ ຢືນຫຼາຍກໍບໍ່ໄດ້ເນາະ ກໍລຸກໆໄປໆມາໆ ທຸກຄົນເອີຍ. ນັ່ງຫຼາຍກໍບໍ່ໄດ້ອີກເນາະ ນັ່ງຂຶ້ນມາກໍມຶນຫົວຕາລາຍເນາະ ໜ້າມືດຕາມົວ ຈັກເປັນອີ່ຫຍັງ ຄືວ່າລະ ເປັນນຳເລືອດນຳຢາງເນາະ ຄືທາງສາວນວນເປັນຫັ້ນລະ. ກໍເລີຍຫຼັງຈາກຫັ້ນເນາະ ເພິ່ນກໍເລີຍຖາມທາງນ້ອງໄຊເນາະ ວ່າຊິເອົາຈັ່ງໃດກັບບ່າວຕຽງວ່າຊັ້ນ ເຫດການມັນເປັນແບບນີ້ແບບນີ້ວ່າຊັ້ນເນາະ ທາງຜູ້ຫຼັກຜູ້ໃຫຍ່ ຫຼືວ່ານາຍບ້ານເພິ່ນຖາມເນາະ. ບາດນີ້ທາງນ້ອງໄລ ບໍ່ແມ່ນນ້ອງໄລເນາະ ອັນນ້ອງໄຊ ຂໍໂທດຂໍອະໄພເນາະທຸກຄົນ ນ້ອງໄຊວ່າຊິເອົາຈັ່ງໃດເນາະ ເພາະວ່າແບບນີ້ ກະວ່າຜິດບໍ່ ນີ້ໆນັ້ນໆເນາະ ວ່າທາງບ່າວຕຽງຜິດບໍ່ເນາະ ທັງທີ່ເພິ່ນມາຫວັງດີ ແລ້ວກໍມາເຈລະຈາໃຫ້ເຈົ້າຢູ່ນຳກັນວ່າຊັ້ນເນາະ ເປັນເຮືອນທາງຜູ້ຫຼັກຜູ້ໃຫຍ່ເນາະ ສາຍບຸນສ້າງໃຫ້ ໃຫ້ຢູ່ນຳກັນ ກິນນຳກັນວ່າຊັ້ນເນາະ ບໍ່ຢາກໃຫ້ໄປຢູ່ຕູບ ຫຼືວ່າກະຕ໊ອບນ້ອຍນັ້ນລະເນາະ. ແຕ່ທີນີ້ເນາະ ທາງນ້ອງໄຊເນາະ ກະຍອມເນາະ ຍອມຖືຂັນມາ ຂັນຫ້າເນາະ ຂະມາທາງບ່າວຕຽງເນາະ ແລ້ວກະກາບຂໍໂທດເນາະ ໃນສິ່ງທີ່ວ່າເພິ່ນເຮັດ ຜິດໄປ ແລະກະຜິດພາດໄປວ່າຊັ້ນເນາະ. ຂໍໂທດສອງເທື່ອເນາະ ເມື່ອວານນີ້ເນາະ. ຄັ້ງແລກກະຂໍໂທດແລ້ວເນາະ ກະຄືຫຼັງຈາກທີ່ວ່າເວົ້າກັນແລ້ວເສັດສິ້ນເນາະ ທາງເຮົາກະເຫັນນ້ອງເພິ່ນຂໍໂທດອີກລອບສອງກ່ອນຊິກັບບ້ານເນາະ. ຂໍຂະມາລະ ຂໍຂະມາລາໂທດເນາະ ທີ່ວ່າຄຳຜິດພາດໄປ ຫຼືວ່າເປັນລົມຊູບຸເນາະ ລະອາລົມຮ້ອນຂອງໄວລຸ້ນວ່າຊັ້ນເນາະ. ເພິ່ນກະກ່າວຂຶ້ນແບບນັ້ນ ບໍ່ໃຫ້ຊັກໃຫ້ຊາວ່າຊັ້ນ. ທາງບ່າວຕຽງລາວກະບໍ່ໄດ້ເອົາໂທດໂກດເຄືອງຫຍັງເນາະທຸກຄົນເນາະ ກະອະໂຫສິກຳເນາະ ເວົ້າຊັ້ນຊະ ອະໂຫສິກຳ ຫຼືວ່າອະໄພໃຫ້ກັນ ອະໄພໃຫ້ກັນ ເຊິ່ງກັນແລະກັນ ບໍ່ຢາກບາດໝາງ ບໍ່ຢາກມີແນວບໍ່ດີຂ້ອງໃຈ ເວົ້າຊັ້ນຊະເນາະ. ກະຄືທາງບ່າວຕຽງລາວກະເວົ້າວ່າ ເຮົາເປັນສະພານບຸນເນາະ ບໍ່ຢາກໃຫ້ມີແນວສິ່ງບໍ່ດີເນາະ ຂຶ້ນມາໝອງວ່າຊັ້ນຊະ ໝົ່ນໝອງເນາະ ໃນຄຳວ່າສາຍບຸນເນາະ ກະເລີຍອະໄພໃຫ້ທາງນ້ອງເພິ່ນເນາະ ກະບໍ່ໄດ້ໂທດໄດ້ຫຍັງເນາະ ກະມີແຕ່ຕັກເຕືອນສັ່ງສອນນ້ອງຊາຍເພິ່ນ ບໍ່ຢາກໃຫ້ເຮັດກັບໃຜວ່າຊັ້ນ ເຮັດກັບອ້າຍເປັນຄົນສຸດທ້າຍເນາະ. ທາງບ່າວຕຽງເພິ່ນກະແນະນຳໄປເນາະທຸກຄົນເນາະ ບໍ່ຢາກໃຫ້ເຮັດກັບໃຜ ໃຫ້ເຮັດກັບບ່າວຕຽງນີ້ສຸດທ້າຍເນາະ ບໍ່ຢາກເຮັດ ປານໜ້າອາດຊິຮຸນແຮງກວ່ານີ້ເນາະ ຖືເຄື່ອງອາວຸດແນວທີ່ມັນແຂງເນາະ ຫຼືວ່າແບບມຶນມັງຂຶ້ນມາ ອາລົມຮ້ອນຊູບຸເນາະ ກະລົງໄປແທງບໍ່ ຫຼືວ່ານີ້ຫັ້ນ ກະຢ້ານເປັນໂທດເນາະ. ທາງອັນນີ້ກະຄືເປັນສິ່ງທີ່ດີເນາະ ທີ່ວ່າແນະນຳຕັກເຕືອນນ້ອງເພິ່ນເນາະ ໃນນາມທີ່ວ່າເປັນຜູ້ໃຫຍ່ເນາະ ແລ້ວກະບອກໄປເນາະ ຖ້າວ່າທາງນ້ອງເພິ່ນເນາະ ບໍ່ທຳຕາມ ຫຼືວ່າບໍ່ເຮັດໃນການແນະນຳຂອງເຮົາ ກະຂຶ້ນຢູ່ກັບໃຈເພິ່ນ ອັນນີ້ເນາະທຸກຄົນເນາະ. ອັນນີ້ກະຖືວ່າບ່າວຕຽງລາວແນະນຳໄປ ກະຖືເປັນສິ່ງທີ່ດີ ແລະກະງົດງາມເນາະ. ແລະທີນີ້ກະທາງເຮົາກະເນາະ ຟັງທາງນາຍບ້ານເນາະ ເພິ່ນກະໂອບລົມ ແລ້ວກະສັ່ງສອນແນະນຳ ແລ້ວກະຫຼາຍໆຄົນເນາະ ແລ້ວກະແນະນຳທາງສາຍບຸນເຮົານຳເນາະ ສິ່ງທີ່ບໍ່ຄວນ ເຮົາກະບໍ່ກ້າວກ່າຍເຖິງຄອບຄົວເພິ່ນເນາະ ບໍ່ໃຫ້ຈັ່ງໃດ ບໍ່ໃຫ້ເຜີຍແຜ່ ປະມານນີ້ແຫຼະເນາະ. ກະໂຕໃດທີ່ມັນເໝາະສົມເນາະ ກະໃຫ້ເຜີຍແຜ່ອອກມາໄດ້ເນາະ. ກະຄືທາງເຮົາກະເຂົ້າໃຈເນາະ ຄືມື້ວານນີ້ກະໄດ້ໄປຮ່ວມງານນຳທີມງານບ່າວຕຽງເນາະ ກະຖືວ່າ ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ ກະຖືວ່າມີຄວາມຮູ້ເນາະ ຫຼາຍສິ່ງຫຼາຍຢ່າງເນາະ ກະຖືວ່າເຮົາເຂົ້າໄປໂອ້ໄປລົມເນາະ ໃນທາງທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນບອກສອນແນະນຳເນາະ ແລະເພິ່ນກະແນະນຳວ່າ ສາຍບຸນກະບໍ່ຢາກໃຫ້ຄິດນ້ອຍ ຕ່ຳນ້ອຍຄ້ອຍໃຈເນາະ ກະຄືແບບຢາກໃຫ້ພາກັນສູ້ເນາະ. ຖ້າວ່າເນາະ ເລື່ອງລາວທີ່ມັນເກີດຂຶ້ນແບບນີ້ເນາະ ກະຄິດວ່າບໍ່ຢາກໃຫ້ທາງສາຍບຸນເຮົາເນາະ ທໍ້ຖອຍເນາະ ໃຫ້ສູ້ ແລະກະທຳໜ້າທີ່ຂອງເຮົາໃຫ້ມັນດີ ແລະກະອອກມາແບບງົດງາມຫັ້ນລະເນາະ ເນາະທຸກຄົນເນາະ. ກະມີແຕ່ ແລະກະນັ່ງໂອ້ລົມດີດຫົວກັບນ້ອງເຕເພິ່ນຊື່ໆເນາະ ທັກທາຍນ້ອງເພິ່ນ ກະບໍ່ໄດ້ເຈດຕະນາ ເຮົາກະຊິໄປຍຸແຍ່ ຫຼືວ່າເວົ້າໃນທາງທີ່ມັນບໍ່ດີ ຫຼືວ່າບໍ່ເໝາະສົມເນາະທຸກຄົນເນາະ. ເຮົາກະ ເຮົາຮູ້ຢູ່ວ່າເນາະ ວ່າກົກປາຍສາເຫດມັນເປັນແນວໃດເນາະ ກະຮູ້ເບິດຫັ້ນລະ. ທາງບ່າວຕຽງລາວກະອອກຄລິບອອກຫຍັງເນາະ ບໍ່ຢາກໃຫ້ເວົ້າສຸ່ມສີ່ສຸ່ມຫ້າ ເວົ້າໄປກ່ອນເນາະ ໃນທາງທີ່ເຮົາບໍ່ຮູ້ບໍ່ເຫັນເນາະ. ອັນນີ້ຄືເຈດຕະນາທີ່ ການແນະນຳທີ່ດີເນາະ ເຮົາກະເຂົ້າໃຈເນາະ ກະໄດ້ເບິ່ງຄລິບບ່າວຕຽງຕະຫຼອດເນາະ ເພາະວ່າເຮົາກະຕິດຕາມທຸກໆຄົນເນາະ ທີ່ວ່າໃນເມື່ອມັນເກີດເລື່ອງຂຶ້ນແລ້ວເນາະ ທາງເຮົາກະເຂົ້າໄປເບິ່ງໄປຊົມຫັ້ນລະເນາະທຸກຄົນເນາະ ວ່າກົກປາຍສາເຫດມັນເປັນແບບໃດແບບໃດເນາະ. ຫຼັງຈາກທີ່ວ່າເສັດສິ້ນແລ້ວເນາະ ທາງເຮົາກະໄດ້ປຶກສາຫາລືເນາະ ຫຼືວ່ານິດໆໜ້ອຍໆ ໂອ້ລົມກັນໄປເນາະ ກະຄືທາງບ່າວຕຽງລາວກະແນະນຳເນາະ ບໍ່ຢາກໃຫ້ ທີມງານສາຍບຸນເຮົາແຕ່ລະຄົນເນາະ ບໍ່ຢາກໃຫ້ເຂົ້າໄປຫຍຸ້ງໄປກ່ຽວໃນຄອບຄົວຂອງນ້ອງຕຸກ ນ້ອງແຕ ນ້ອງໄລ ແລ້ວກະທາງນ້ອງໄຊເນາະ ແບບວ່າໃຫ້ຈົບພາຍໃນມື້ນີ້ວ່າຊັ້ນເນາະ. ບໍ່ຢາກໃຫ້ມາຖາມນີ້ນັ້ນອີກຕໍ່ໄປ ບໍ່ຢາກໃຫ້ທຳຄລິບ ເວົ້າງ່າຍໆຊະເນາະ ໃຫ້ຕັດຂາດເລີຍ ບໍ່ໃຫ້ທຳຄລິບ ແລ້ວກໍເຜີຍແຜ່ ບໍ່ໃຫ້ມາຫຍຸ້ງມາກ່ຽວກັບຄອບຄົວເຂົາເນາະ ປ່ອຍອິດສະຫຼະໃຫ້ເຂົາຢູ່ຄອບຄົວເຂົາເນາະ. ອັນນີ້ກໍທາງບ່າວຕຽງລາວກໍຢ້ຳຫຼັງຄລິບເນາະ ຫຼັງຈາກທີ່ວ່າເຮົາທຳຄລິບຈາກໃນບ້ານ ອະທິບາຍແນວນີ້ແນວນັ້ນແລ້ວເນາະ ກະທາງບ່າວຕຽງລາວກະມາແນະນຳທີມງານເຮົາອີກວ່າບໍ່ຢາກໃຫ້ເຂົ້າມາເນາະ ແລ້ວກະໃຫ້ຍຸຕິສ່ຳນີ້ເນາະ ກະຄືແບບວ່າມັນເກີດເລື່ອງຂຶ້ນມາອີກເນາະ ກະຄືເວົ້າຫັ້ນແຫຼະ ກະເຮົາມາແກ້ຄືເກົ່າປະມານນີ້ເນາະ. ທາງບ່າວຕຽງລາວກະຄືເວົ້າຫັ້ນແຫຼະ ເມື່ອຍເນາະ ກະບໍ່ຕິລາວເນາະ ເພື່ອຊິໄດ້ເອົາທັງນ້ອງເພິ່ນ ທັງນ້ອງແຕເນາະ ໄປຮັບທັງນ້ອງແຕຢູ່ສາລະວັນເນາະ ແລ້ວກະກັບມາອີກເນາະທຸກຄົນເນາະ ກັບມາອີກ ກະຄືວ່າ ໂອ້ຍ ເພຍຫຼາຍເຕີບເນາະ. ຖ້າສາວນວນເຫັນລາວຂີ່ລົດກະ ໂອ້ ຖືວ່າເກັ່ງເນາະ ເພາະວ່ານ້ອງແຕວ່າທາງນີ້ກະບໍ່ດີວ່າຊັ້ນເນາະ ທາງບໍ່ດີ ແລ້ວກະມີຫຼຸມມີບໍ່ເນາະ ກະຖືວ່າລຳບາກພໍສົມຄວນເນາະ. ກະຖືວ່າຢາກເຮັດພາລະກິດ ຫຼືວ່າໜ້າທີ່ຂອງເຮົາໃຫ້ມັນຈົບມັນສິ້ນຫັ້ນລະ ລາວກະໄດ້ເນາະ ກະເລີຍແບບປືນສູ້. ອັນນີ້ກະຄືວ່າຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເນາະ ແນະນຳມາ ເຮົາເປັນສະພານບຸນ ຫຼືວ່າທຳໜ້າທີ່ໃຫ້ມັນດີທີ່ສຸດ ຄືວ່າຫັ້ນແຫຼະເນາະ ສິ່ງໃດທີ່ມັນຄວນທຳກະທຳໄປເນາະທຸກຄົນເນາະ. ອັນນີ້ຄືຢ້ຳຄຳເດີມເນາະ ທາງບ່າວຕຽງບໍ່ໃຫ້ເຂົ້າໄປຫຍຸ້ງກ່ຽວຄອບຄົວນີ້ແລ້ວເນາະ ເດັດຂາດເນາະ ໃຫ້ຈົບສິ້ນ. ແລະກະຫຼັງຈາກທີ່ວ່າໂອ້ລົມກັນແລ້ວເນາະ ນາຍບ້ານເພິ່ນກະມາປຶກສາຫາລືອີກ ເພາະວ່າມັນຫຼາຍຄົນເນາະ ມັນຢ້ານແບບ FC ບໍ່ເຂົ້າໃຈເນາະ ກະແບບສຽງປົນກັນຫັ້ນລະເນາະທຸກຄົນເນາະ. ມັນແບບວ່າສຽງຫຼາຍຄົນເນາະ ຜູ້ນີ້ເວົ້າ ຜູ້ນັ້ນເວົ້າເນາະ ກະຄືລົງເຊັນສັນຍາເນາະ ລົງເຊັນສັນຍາ ຈົດບົດບັນທຶກລຽບຮ້ອຍເນາະ ກະຄື ອັນນ່າ ນ້ອງໄລນີ້ຕັດອອກໃນຊື່ສຳມະໂນຄົວ ໃນຊື່ໃບຕາລິນ ວ່າຊັ້ນຊະເນາະ ໃນຊື່ທີ່ວ່າຄອບຄອງທີ່ເຮືອນຫຼັງນັ້ນນະ ຈົດບັນທຶກນະເນາະ ບໍ່ແມ່ນໃບຕາລິນເນາະ ຈົດບົດບັນທຶກເນາະ ກະຄືວ່ານ້ອງໄລນີ້ຕັດອອກເນາະ ກະຄືມີແຕ່ນ້ອງແຕ ນ້ອງຕຸກເນາະ ແລ້ວກະນ້ອງມິກບໍເນາະ ຜູ້ນ້ອຍນະເນາະທຸກຄົນ. ທາງສາວນວນກະບໍ່ຄ່ອຍຮູ້ປານໃດນະ ນ້ອງເພິ່ນຜູ້ນ້ອຍເນາະ. ເນາະ ກະຖືວ່າເສັດສິ້ນກັນເນາະທຸກຄົນເນາະ ຄືສິ່ງທີ່ວ່ານາຍເບາະນາຍບ້ານເພິ່ນເນາະ ຕັດສິນອອກມາ ກະຖືວ່າເພິ່ນກະເຫັນອົກເຫັນໃຈສອງກ້ຳສອງພາຍເນາະ ແບບເປັນກາງເປັນທຳໃຫ້ເນາະ ໃຫ້ທຸກຄົນເຈລະຈາ ຫຼືວ່າເຂົ້າກັນ ຖາມຄົນລະພາຍເນາະ. ຫຼັງຈາກທີ່ວ່າຄືເວົ້າຫັ້ນແຫຼະ ຖາມພາຍບ່າວຕຽງກັບນ້ອງໄຊແລ້ວເນາະ ເພິ່ນກະມາຖາມພາຍນ້ອງໄລກັບນ້ອງແຕເນາະທຸກຄົນເນາະ. ຫຼັງຈາກນັ້ນເພິ່ນກະຕັດສິນເນາະ ທີ່ດິນທີ່ດອນບ້ານຊ່ອງເນາະ ເປັນຫຍັງເພິ່ນຄືບໍ່ເອົານ້ອງແຕອອກ ທັງທີ່ນ້ອງແຕເພິ່ນໄປທາງອື່ນແລ້ວເນາະ ບໍ່ຢູ່ໃນດິນໃນເຮືອນຕອນນີ້ແລ້ວເນາະ. ກໍລະນີກະຄືແບບວ່າໃຫ້ທາງນ້ອງແຕເນາະ ເພິ່ນຕັດສິນວ່າໃຫ້ນ້ອງແຕນີ້ເປັນເສົາຫຼັກຄອບຄົວເນາະ ເພາະວ່າເປັນເອື້ອຍໃຫຍ່ ຫຼືວ່າເອື້ອຍກົກເນາະທຸກຄົນເນາະ. ແລະທີນີ້ກະເລີຍເອົາຊື່ນ້ອງແຕນີ້ມາຢູ່ນຳກັນກັບນ້ອງສີ່ຄົນເນາະ ສີ່ສາວສີ່ຄົນຫັ້ນລະເນາະ. ກະຖືວ່າທາງເພິ່ນກະຕັດສິນໃນທາງທີ່ວ່າດີເນາະທຸກຄົນເນາະ. ທາງສາວນວນກະວ່າເຫັນດີຢູ່ເນາະ ນ້ອງເພິ່ນກະໄດ້ມາຄອບຄອງຄືເກົ່າ ຄືຜູ້ຫຼັກຜູ້ໃຫຍ່ເພິ່ນໃຫ້ແຕ່ແລກໆຫັ້ນລະເນາະ. ກະຖືວ່າດີເນາະ ລົງຕົວກັນດີ ມື້ວານນີ້ກະເນາະ ກະຄືທາງນ້ອງໄຊເພິ່ນກະຂໍຂະມາບ່າວຕຽງນະ ຂໍຂະມາລາໂທດ ກະຖືວ່າຈົບເນາະ. ມາຕໍ່ມາກະຄືວ່າຫັ້ນແຫຼະ ໂອ້ລົມກັນສອງສາມຂັ້ນຕອນເນາະທຸກຄົນເນາະ ກະຖືວ່າ ໂອ້ ນານເນາະ ນານຫຼາຍຊົ່ວໂມງພໍສົມຄວນ ຄືວ່າຫັ້ນແຫຼະ. ກະ ທາງນາຍບ້ານເພິ່ນກະມາອະທິບາຍເພີ່ມເຕີມອີກເນາະ ເພາະວ່າຫຼາຍຜູ້ຫຼາຍຄົນບໍ່ເຂົ້າໃຈເນາະ ແລ້ວກະເວົ້າອະທິບາຍເທື່ອລະຂັ້ນຕອນໃຫ້ຟັງເນາະ ເປັນແບບນີ້ແບບນັ້ນເນາະ ກະຖືວ່າເພິ່ນກະບໍ່ໃຫ້ມີບາດແຜທີ່ວ່າມັນບໍ່ດີບໍ່ງາມ ຄືວ່າແນ່ນອນ ຢາກໃຫ້ເຂົ້າໃຈ ແລ້ວກະບໍ່ຢາກໃຫ້ບູລີລາມາທາງນ້ອງໄຊເນາະ ທຸກຄົນເນາະ. ກະຄືວ່າຈົບເນາະ ຈົບລຽບຮ້ອຍເນາະ ເລື່ອງໄປທຳຄລິບຖ່າຍທຳເນາະ ໃຫ້ຈົບເນາະ ຄືບໍ່ຢາກໃຫ້ໃຜໄປກວນ ຄືເວົ້າຫັ້ນລະເນາະ ບໍ່ຢາກໃຫ້ມີເລື່ອງລາວເກີດຂຶ້ນອີກເນາະ ທຸກຄົນເນາະ. ກະຖືວ່າທາງສາວນວນກະ ໂອ້ຍເນາະ ໄດ້ໄປຮ່ວມວຽກຮ່ວມງານທາງບ່າວຕຽງ ກະຂອບມົກຂອບໃຈຫຼາຍຜູ້ຫຼາຍຄົນຫັ້ນແຫຼະເນາະ ທີ່ວ່າມາຮ່ວມວຽກຮ່ວມງານເນາະ ທີ່ວ່າມາຟັງນຳກັນເນາະ ທາງເຮົາກະມີຄວາມຮູ້ ແລະກະພັດທະນາໄປຫຼາຍເຕີບເນາະ ແບບວ່າເປັນແບບນີ້ແບບນີ້ເນາະ ຕ້ອງ ກະຖືວ່າພໍສົມຄວນແຫຼະເນາະ ທຸກຄົນເນາະ. ຊ່ວຍເຫຼືອກະແບບວ່າສາຍບຸນເນາະ ແກ້ບັນຫາກະແມ່ນສາຍບຸນເນາະ ກະຄືເວົ້າຫັ້ນແຫຼະ ກະຕ້ອງທຳໜ້າທີ່ໃຫ້ມັນສົມບູນແບບ ຄືເວົ້າຫັ້ນແຫຼະເນາະ ເຮົາກະຕ້ອງທຳຕາມໜ້າທີ່ຂອງເຮົາເນາະ ຖ້າເຮັດແລ້ວຍັງບໍ່ດີບໍ່ງາມ ກະຄືເວົ້າຫັ້ນແຫຼະເນາະ ແລ້ວແຕ່ FC ຊິພິຈາລະນາ ຄືວ່າແຫຼະເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ວ່າຊົມຫັ້ນລະ ເບິ່ງຄລິບເບິ່ງຫຍັງຫັ້ນລະເນາະ ວ່າມັນເປັນແບບໃດແບບໃດເນາະ ທຸກຄົນເນາະ. ກະຖືວ່າອັນນີ້ກະມາເລົ່າເຫດການປະສົບການເນາະ ທີ່ວ່າໄດ້ໄປຮ່ວມງານກັບບ່າວຕຽງມື້ວານນີ້ເນາະ ທຸກຄົນເນາະ. ກະຖືວ່າຈົບສິ້ນສົມບູນແບບເນາະ ທາງເຮົາກະ ທາງສາວນວນກະກັບມາບ້ານກະຈົນວ່າ ປະມານ 6 ໂມງແລງເນາະ 6 ໂມງກວ່າໆ ເກືອບ 7 ໂມງແລງເນາະ ແລ້ວກະກັບອອກມາກະມາກິນອັນນ່າ ເຂົ້າປຽກເນາະ ຢູ່ບ້ານແກ້ງແຮດເນາະ ຖ້ວຍໜຶ່ງ ກະປະມານ 4 ໂມງແລງເນາະ ມາກິນເນາະ ເພາະວ່າຢູ່ຟັງວຽກຟັງງານນຳບ່າວຕຽງ ກະຈົນວ່າຮອດ 4 ໂມງຍັງເນາະ ກະໄດ້ອອກມາກິນເຂົ້າປຽກ ແລ້ວກະເດີນທາງກັບມາບ້ານ ກະຖືວ່າຫຼາຍຊົ່ວໂມງເຕີບເນາະ ປະມານຊົ່ວໂມງ 2 ຊົ່ວໂມງພຸ້ນລະເນາະ ແລ່ນລົດຈັກອອກມາເນາະ. ລົດຈັກກະມີແຕ່ສອງຄັນນີ້ລະ ທາງສາວນວນສາວໄລ ຄືເວົ້າຫັ້ນແຫຼະເນາະ ໃກ້ຫັ້ນກະມີແຕ່ລົດໃຫຍ່ເນາະ ທຸກຄົນເນາະ. ກະຄືເວົ້າຫັ້ນແຫຼະ ຄ່ອຍໄປຄ່ອຍມາ ເພາະວ່າຊ່ວງນີ້ກະບັນຍາກາດກະລົມໜາວແລ້ວເນາະ ທຸກຄົນເນາະ. ກະໄປໃສມາໃສກະຄືເວົ້າຫັ້ນແຫຼະ ລະມັດລະວັງເນາະ ເຮົາກະໄດ້ຢ້ານລົດຢ້ານລາງເນາະ ສ່ວນຫຼາຍທາງສາວນວນກະຢ້ານແຕ່ລົດໃຫຍ່ເນາະ ມັນຜ່ານໄປ ໂອ້ຍ ບາງທີຈົນຢາກລົງຈາກຄອງພຸ້ນລະ ທຸກຄົນເອີຍເນາະ. ເອົາ ກະຄືຊິປະມານນີ້ເນາະ ທຸກຄົນເນາະ. ທາງນ້ອງເຕເພິ່ນກະຄືຊິກັບບ້ານແລ້ວລະມື້ນີ້ເນາະ ກັບບ້ານແລ້ວເນາະ ເພາະວ່າວຽກທີ່ວ່ານ້ອງເພິ່ນມາເວົ້າມາວ່ານີ້ກະຈົບສິ້ນແລ້ວເນາະ ກະຄືຊິໄດ້ກັບບ້ານກັບຊ່ອງບາດນີ້ເນາະ ທາງນ້ອງເພິ່ນກະໄດ້. ໂດຍ ຈັ່ງໃດຄລິບນີ້ເນາະ ຖ້າສາວນວນເວົ້າຜິດພາດປະການໃດເນາະ ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີເນາະ. ຈັ່ງໃດກະຝາກທຸກໆຄົນເປັນກຳລັງແຮງໃຈເນາະ ກົດໄລກົດແຊເນາະ ເບິ່ງຄລິບທາງສາວນວນແລ້ວກະຢ່າຂ້າມໂຄສະນາເດີເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະທາງສາວນວນກະຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.